ວັນທີ 4 ມິຖຸນາ ປີ 2025 ນີ້, ວິທະຍາຄານກົມມະດຳ ໄດ້ຈັດຕັ້ງສອບເສັງຈົບຊັ້ນໃຫ້ແກ່ນັກຮຽນກໍ່ສ້າງເລັ່ງລັດສ້າງຄູການທະຫານ ລະບົບ 1 ປີ, ໂດຍການເຂົ້າຮ່ວມຂອງສະຫາຍພັນໂທ ວາດສະໜາ ທຸມມະວົງ ຫົວໜ້າວິຊາຄູລະບຽບກິລາ ວິທະຍາຄານກົມມະດຳ ພ້ອມທັງອະນຸກຳມະການສອບເສັງແຫ່ງຊາດ ແລະ ນັກຮຽນເຂົ້າຮ່ວມ. ສຳລັບການຈັດຕັ້ງສອບເສັງ ມີນັກຮຽນເຫຼົ່າລະບຽບກິລາເຂົ້າຮ່ວມຈຳນວນ 24 ສະຫາຍ. ການສອບເສັງແມ່ນໄດ້ດຳເນີນໄປຕາມເວລາທີ່ກຳນົດໄວ້, ເຊິ່ງບັນດາອະນຸກຳມະການ ແລະ ນັກຮຽນກໍໄດ້ເອົາໃຈໃສ່ການປະຕິບັດຂໍ້ກຳນົດກົດລະບຽບຂອງການສອບເສັງຢ່າງເຂັ້ມງວດ, ເປັນຕົ້ນແມ່ນການປະຕິບັດໂມງເວລາ, ການນຸ່ງຖື, ການເຄົາລົບໃນບາດກ້າວເຂົ້າອອກໃນການສອບເສັງ ແລະ ການຖາມຕອບ. ທັງນີ້ກໍເພື່ອເປັນການປະຕິບັດຕາມແຜນການສອບເສັງຈົບຊັ້ນຊຸດຮຽນກໍ່ສ້າງຄູການທະຫານ ຂອງອຳນວຍການວິທະຍາຄານນາຍທະຫານບົກກົມມະດຳ ໄດ້ອະນຸມັດສະບັບເລກທີ 08/ຄຊ ລົງວັນທີ 26 ພຶດສະພາ ປີ 2025 ນີ້ ແລະ ທັງເປັນການທົດສອບເຖິງຄວາມຮູ້ຄວາມສາມາດຂອງນັກຮຽນ ໃນການທົບທວນຄືນບົດຮຽນທີ່ໄດ້ຮຽນມາໃນພາກທິດສະດີຫຼັກການ ມາຈັດຕັ້ງປະຕິບັດຕົວຈິງ ເພື່ອສອບເສັງສະເລ່ຍເປັນຄະແນນເຂົ້າໃນໃບປະກາສະນີຍະບັດຈົບຊັ້ນ ເພື່ອເປັນການຢັ້ງຢືນຜົນສຳເລັດໃນການຮຽນ